ວິທີນຳໃຊ້ Google Meet ງ່າຍໆ ຄົບຈົບໃນຄລິບດຽວເນາະ. ຄລິບນີ້ຈະລະອຽດເລີຍທຸກຄົນເນາະ. ຖ້າວ່າໃຜທີ່ຍັງບໍ່ທັນໄດ້ດາວໂຫຼດທຸກຄົນເນາະ ໃຫ້ໄປທຳການດາວໂຫຼດແອັບ Google Meet ກ່ອນເນາະ. ເວລາທີ່ເຮົາຈະເຂົ້າຮ່ວມເນາະ ປະຊຸມບໍ ຫຼືວ່າມີດຕິງອີ່ຫຍັງຕ່າງໆເນາະ ວ່າຈະເປັນການເທຣດ ການແຊຄວາມຮູ້ ການສອນອີ່ຫຍັງຕ່າງໆເນາະ. ໂອເຄ ກ່ອນອື່ນເນາະ ເຮົາຕ້ອງໄປດາວໂຫຼດແອັບຕົວນີ້ກ່ອນເດີເນາະ ຢູ່ໃນ Play Store ຫຼືວ່າ App Store ກໍໄດ້ເນາະ. ໃຫ້ເຮົາເຂົ້າໄປທີ່ App Store ກ່ອນເນາະ. ໂອເຄ ແລະ ມາພິມຄົ້ນຫາເນາະ ພິມຄົ້ນຫາວ່າ Meet ຊື່ໆກະຂຶ້ນແລ້ວທຸກຄົນເນາະ MEET ເນາະ. ໂອເຄ ຂອງຂ້ອຍນີ້ມັນກຳລັງຈະໃຫ້ອັບເດດຢູ່ເນາະ ແຕ່ວ່າຂ້ອຍຈະບໍ່ອັບເດດເທື່ອ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດເປີດແອັບມາເນາະ ກົດເປີດແອັບມາກ່ອນເນາະ. ຕອນນີ້ນີ້ເຮົາຍັງບໍ່ທັນໄດ້ລົງຊື່ເຂົ້າໃຊ້ ເຫັນບໍ່ເນາະ ມັນຈະມີລົງຊື່ເຂົ້າໃຊ້ເນາະ ເພື່ອທຳສິ່ງຕ່າງໆໃຫ້ມາກຂຶ້ນໃນ Meet ເນາະ. ດຽວເຮົາຈະໃຊ້ບັນຊີ Gmail ເດີເນາະ ໃຫ້ເຮົາຜູກບັນຊີ Gmail ຂອງເຮົາເຂົ້າໄປເນາະ. ໂອເຄ ດຽວຂ້ອຍຈະຜູກບັນຊີ Gmail ຂອງຂ້ອຍເຂົ້າໄປເນາະ ປຶບ ໂອເຄ ເຫັນບໍ່ເນາະ. ຫຼັງຈາກນັ້ນເຮົາໄດ້ທຳການເນາະ ຜູກ Gmail ເຂົ້າແລ້ວເນາະ ຊິເພີ່ມໝາຍເລກກໍໄດ້ເນາະ ແຕ່ວ່າພາຍຫຼັງກ່ອນເນາະ. ໂອເຄ ຫຼັງຈາກນັ້ນເຮົາສາມາດທີ່ຈະທຳການເປີດເນາະ ມີດຕິງໄດ້ແລ້ວ ຫຼືວ່າຈະເຂົ້າຮ່ວມມີດຕິງໄດ້ແລ້ວເນາະ. ເຮົາຈະເປັນຜູ້ເປີດເອງ ຫຼືວ່າເຮົາຈະເຂົ້າຮ່ວມນຳເຂົາເຈົ້າກໍໄດ້ເນາະ. ໂອເຄ ໃນກໍລະນີທີ່ເຮົາຢາກເປີດເນາະ ທຸກຄົນຈະເຫັນໝາຍບວກທາງລຸ່ມ ໄມຕົວນີ້ເລີຍເນາະ. ໃຫ້ທຸກຄົນກົດເຂົ້າໄປປຶບ ໂອເຄ ມັນຈະມີສ້າງລິງເນາະ ກຳນົດເວລາ ແລະ ການໂທແບບກຸ່ມເນາະ. ດຽວມື້ນີ້ຂ້ອຍຈະມາສາທິດເນາະ ໃນກໍລະນີການສ້າງລິງເນາະ ເຮົາຈະສ້າງຫ້ອງເນາະ ສ້າງຫ້ອງມີດຕິງບໍ່ເນາະ ຫຼືວ່າຈະເຂົ້າ ໂອເຄເນາະ ເອົາເຂົ້າຮ່ວມມີດຕິງຂອງເຂົາເຈົ້າກ່ອນກໍໄດ້ເນາະ. ມາ ດຽວຂ້ອຍຈະມາເຂົ້າຮ່ວມມີດຕິງເນາະ ເຫັນບໍ່ ຕົວນີ້ໃນກໍລະນີທີ່ເຂົາເຈົ້າສົ່ງເຂົ້າໄປ ເຮົາກົດຜ່ານລິງຕົວນີ້ເນາະ. ຖ້າເຮົາກົດເຂົ້າລິງຕົວນີ້ ເຮົາສາມາດທີ່ຈະເຂົ້າຮ່ວມໄດ້ເລີຍເນາະ ປຶບ ໂອເຄ ຫຼັງຈາກນັ້ນເຮົາກໍປິດກ້ອງປິດໄມເນາະ ແລ້ວກໍເຂົ້າຮ່ວມເນາະ ປິດກ້ອງປິດໄມ ແລ້ວກໍຂໍເຂົ້າຮ່ວມເລີຍເນາະ. ໂອເຄ ກົດເຂົ້າຮ່ວມປຶບ ຕອນນີ້ນີ້ເຂົາເຈົ້າຈົບມີດຕິງໄປແລ້ວເນາະ ເຫຼືອແຕ່ຜູ້ດຽວເນາະ. ເຂົ້າມານີ້ເຫັນໜ້າເພິ່ນເຈີຜູ້ດຽວເນາະ ເຂົາເຈົ້າອອກຈາກຫ້ອງມີດຕິງນີ້ໄປເປັນທີ່ຮຽບຮ້ອຍແລ້ວເນາະ. ກະໃຊ້ເວລາບໍ່ເຫິງເນາະ ໃນການທີ່ເຂົາເຈົ້າຂຶ້ນມາເທຣດໃຫ້ເບິ່ງເນາະ ໃນກໍລະນີທີ່ແຊເນາະ. ໂອເຄ ເຮົາອອກຈາກຫ້ອງເລີຍເນາະ. ໂອເຄ ຫຼັງຈາກອອກມາໜ້ານີ້ທຸກຄົນເນາະ ຫຼັງຈາກອອກມາໜ້ານີ້ເນາະ ເຮົາກົດເຂົ້າໄປເນາະ ຄັນວ່າເຮົາຢາກສ້າງເນາະ ສ້າງເປັນຫ້ອງຂອງເຮົາເນາະ ນີ້ ຕົວນີ້ເລີຍເນາະ ກົດສ້າງລິງຫັ້ນເນາະ ມັນຈະຂຶ້ນມາໃຫ້ເຮົາຄັດລອກເອົາລິງຕົວນີ້ເນາະ ໄປສົ່ງໃຫ້ທີມງານເນາະ ຫຼືວ່າຄົນທີ່ຈະເຂົ້າຮ່ວມຢູ່ໃນມີດຕິງເນາະ ໃຫ້ຄັດລອກເອົາລິງຕົວນີ້ເນາະ. ຫຼັງຈາກນັ້ນເຮົາກົດເຂົ້າຮ່ວມກອງປະຊຸມເລີຍເນາະ ເຮົາກົດເຂົ້າຮ່ວມເລີຍເນາະ ປິດກ້ອງປິດໄມ ແລ້ວກະເຂົ້າຮ່ວມເລີຍເນາະ. ໂອເຄ ຫຼັງຈາກເດ້ງມາໜ້ານີ້ເນາະ ໜ້ານີ້ກໍເປັນໜ້າທີ່ເຮົາເປັນຄົນເປີດມີດຕິງເອງເນາະ ເປີດຫ້ອງປະຊຸມເອງເນາະ. ເຮົາສາມາດທີ່ຈະຄັດລອກ ຫຼືວ່າແຊລິງຄຳເຊີນຕົວນີ້ເນາະ ໄປໃຫ້ຄົນທີ່ວ່າຢາກເຂົ້າຮ່ວມເນາະ. ໃນກໍລະນີທີ່ຢາກຮຽນຮູ້ຟັງຊັນຫຍັງຕ່າງໆເນາະ ສາມຂີດຕົວນີ້ ມັນຈະມີບ່ອນທີ່ວ່າລຳໂພງເນາະ ບ່ອນຍົກມືບໍ ໂໝດເດີນທາງຫຍັງຕ່າງໆເນາະ ແລ້ວກະຂໍ້ຄວາມໃນສາຍເພີ່ມຄົນອື່ນເຂົ້າເນາະ ຫຼືວ່າໃນການນຳສະເໜີເນາະ. ບ່ອນນີ້ແຊໜ້າຈໍເນາະ ບ່ອນນີ້ແຊໜ້າຈໍ ກົດເຂົ້າໄປປຶບ ມັນຈະເດ້ງມາເນາະ ຜູ້ອື່ນຈະເຫັນທຸກຢ່າງບົນໜ້າຈໍຂອງຄຸນ ລວມເຖິງການແຈ້ງເຕືອນຕ່າງໆດ້ວຍເນາະ. ນີ້ເນາະ ການແຊສຽງຂອງອຸປະກອນດ້ວຍເນາະ. ຕົວນີ້ນີ້ຕ້ອງອະນຸຍາດກ່ອນເນາະ ໃຫ້ມັນເຂົ້າເຖິງສຽງເນາະ ປຶບເນາະ. ຖ້າວ່າເຂົ້າເຖິງສຽງນີ້ ແນ່ນອນເນາະ ກົດຕໍ່ໄປປຶບ ມັນຈະບໍ່ໄດ້ເນາະ ມັນຈະບໍ່ແຊໃຫ້ເຫັນ. ຖ້າຂ້ອຍແຊປຶບ ຂ້ອຍຈະບໍ່ໄດ້ບັນທຶກໜ້າຈໍເລີຍເນາະ ຄລິບມັນຈະສຸດໄປເລີຍເນາະ. ຖ້າงั้ນຂ້ອຍຈະບໍ່ຟ້າວແຊໃຫ້ເບິ່ງເນາະ ຢູ່ໃນໂທລະສັບ ແຕ່ວ່າຢູ່ໃນແມັກເນາະທຸກຄົນເນາະ. ດຽວຄລິບຕໍ່ໄປຂ້ອຍຈະເຮັດຢູ່ໃນແມັກ ຈະແຊໃຫ້ທຸກຄົນເບິ່ງແບບຊັດເຈນເລີຍເນາະ. ໂອເຄ ດຽວເຮົາມາເບິ່ງຟັງຊັນຕ່າງໆເນາະ. ສຳລັບໜ້ານີ້ກະ ເຮົາກະລອງອ່ານເບິ່ງເນາະ ວ່າມີອີ່ຫຍັງແດ່ເນາະ. ດຽວມາເບິ່ງວ່າເຮົາຢາກກົດໃຈ ກົດອີໂມຈິຫຍັງຕ່າງ ເຫັນບໍ່ ຢູ່ລຸ່ມເນາະ ມັນມີຮູບອີໂມຈິເນາະ. ກົດປົບມື ກົດໃຈບໍ່ເນາະ. ແລ້ວກະໜ້ານີ້ເນາະ ຂໍ້ຄວາມໃນສາຍ ບ່ອນພິມຂໍ້ຄວາມຕົວນີ້ເຂົ້າມາເນາະ. ຫຼາຍຄົນເຮົາກະພິມຫາຍໄປເນາະ. ນີ້ກະບ່ອນຂໍ້ມູນອີ່ຫຍັງຕ່າງໆເນາະ ໃຫ້ອ່ານເບິ່ງໄດ້ເນາະ. ກະຄ່າວໆປະມານນີ້ເລີຍເນາະ. ແລະ ຖ້າເຮົາເຂົ້າຮ່ວມຜ່ານລິງບໍ່ໄດ້ເນາະ ເຮົາ ຮົາເຂົ້າຮ່ວມຜ່ານລະຫັດເຊີນໄດ້ແບບໃດເນາະ. ໂຕນີ້ຄືບ່ອນທີ່ວ່າເຮົາຈະເຂົ້າຮ່ວມໂດຍລະຫັດເຊີນເນາະ. ທຸກຄົນເຫັນແປ້ນພິມຢູ່ເທິງເນາະ ເຫັນບໍ່? ມັນຈະມີບ່ອນແປ້ນພິມຢູ່ເທິງເນາະ. ໂຕລຸ່ມນີ້ເປັນມີດຕິ້ງ ຫຼືວ່າຫ້ອງທີ່ເຮົາເຄີຍເຂົ້າເນາະ. ດຽວເຮົາຈະເຂົ້າຜ່ານດ້ວຍລະຫັດເນາະ. ແປ້ນພິມໂຕເທິງໃຫ້ເຮົາກົດເຂົ້າໄປ. ທຸກລິ້ງເນາະ ມັນຈະມີຫຼັງສະແລັດເນາະ. ຫຼັງສະແລັດໃຫ້ເຮົາເອົາລະຫັດມາໃສ່ເນາະ. ຖ້າເຮົາເອົາລະຫັດມາໃສ່ແລ້ວ ເຮົາຈະເຂົ້າຮ່ວມໄດ້ເລີຍ ເຫັນບໍ່ເນາະ. ລິ້ງໂຕຢູ່ລຸ່ມມັນມີສະແລັດເນາະ .com ແລ້ວກະສະແລັດ ເຫັນບໍ່ທຸກຄົນເນາະ. .com ແລ້ວກະສະແລັດ ມັນຈະເປັນລະຫັດເນາະ. ເຮົາເອົາລະຫັດໂຕນີ້ເນາະ ລິ້ງໂຕກ່ອນນັ້ນ ເຮົາລົບອອກເນາະ. ຖ້າວ່າໃຜທີ່ເຂົ້າຮ່ວມຜ່ານລິ້ງບໍ່ໄດ້ແທ້ໆ ໃຫ້ໄປຄັດລອກເອົາລະຫັດໂຕນັ້ນເນາະ ມາກົດວາງໃສ່ ແລ້ວກະເຂົ້າຮ່ວມເນາະ. ມາ ດຽວຂ້ອຍຈະໄປເຂົ້າຮ່ວມມີດຕິ້ງຂອງເຂົາເຈົ້າເນາະ. ໂອເຄ ຕອນນີ້ມີມີດຕິ້ງຂອງເຂົາເຈົ້າເປີດຢູ່ເນາະ. ເຮົາກະປິດກ້ອງປິດໄມເຂົ້າຮ່ວມເນາະ. ມາ ໂອເຄ ເຫັນບໍ່ ເຂົ້າມາກະຮ່ວມເນາະ. ເຫັນເຂົາເຈົ້າກຳລັງແຊໜ້າຈໍເນາະ ກຳລັງເທຣດຢູ່ເນາະ. ດຽວເຮົາຈະໄປທັກທາຍສະບາຍດີກະໄດ້ເນາະ. ເຂົ້າມາຮ່ວມຈັ່ງຊີ້ເນາະ. ເດ້ງຂຶ້ນມາໜ້ານີ້ເນາະ. ໄປທີ່ຂໍ້ຄວາມເນາະ. ເຫັນບໍ່ ຂໍ້ຄວາມໃນແຊັດນີ້ເນາະ. ດຽວເຮົາຈະພິມສະບາຍດີເດີເນາະ. ຕອນນີ້ກະເຂົ້າຮ່ວມມີດຕິ້ງຂອງເຂົາເຈົ້າເນາະ. ສະບາຍດີເນາະ. ຈິງກະມີສຽງຂອງເຂົາເຈົ້າພ້ອມເນາະ ແຕ່ວ່າເຮົາບັນທຶກໜ້າຈໍ ເຮົາຈະບໍ່ໃຫ້ໄດ້ຍິນສຽງຂອງເຂົາເຈົ້າເນາະ. ໂອເຄ ປະມານນີ້ເລີຍທຸກຄົນເນາະ. ເຂົ້າມາເນາະ ກົດໃຈກົດແຊ ຫຼືວ່າເບິ່ງເຂົາເຈົ້າເທຣດເປັນກໍລະນີສຶກສາເນາະ. ໂອເຄທຸກຄົນເນາະ ສຳລັບທີ່ການນຳໃຊ້ Google Meet ເນາະ ອີ່ຫຍັງຕ່າງໆ ຖ້າວ່າໃຜທີ່ບໍ່ເຂົ້າໃຈເນາະ ກະຄອມເມັນມາໄດ້ເນາະ. ຄລິບນີ້ກະເອົາແບບງ່າຍໆເນາະ. ໂອເຄ ຫຼັງຈາກນັ້ນເຮົາກະອອກຈາກມີດຕິ້ງໄປເນາະ. ໂອເຄ ສຳລັບຄລິບນີ້ ຖືວ່າຂອບໃຈທຸກຄົນທີ່ຮັບຊົມເນາະ ສຳລັບວິທີການນຳໃຊ້ Google Meet ເນາະ. ໃຜທີ່ຄາຢູ່ໃນຂັ້ນຕອນໃດກະຄອມເມັນຖາມມາໄດ້ເນາະ ຢາກໃຫ້ຂ້ອຍແນະນຳໂຕໃດຕື່ມເນາະ. ໂອເຄ ບາຍບາຍທຸກຄົນ ເຈີກັນໃໝ່ຄລິບຕໍ່ໄປ.